ໄດ້ 100,000 ກີບ. ສັດທາຄອບຄົວແມ່ອອກ ອາລຸນດີ ສີບຸນຄຳ ບ້ານໜອງທາເໜືອ ໂມທະນາປັດໄຈ 50,000 ກີບ. ສັດທາຈາກຄອບຄົວທ້າວ ສີສົມພອນ ວົງພູທອນ ພ້ອມຄອບຄົວ ບ້ານສາຍນ້ຳເງິນ ເມືອງໄຊທານີ ນະຄອນຫຼວງ ໂມທະນາປັດໄຈ 50,000 ກີບ. ສັດທາຈາກຄອບຄົວນາງວຽງແກ້ວເນາະ ໂມທະນາປັດໄຈ 200,000 ກີບ. ສັດທາແມ່ແກ້ວມະນີ ໂມທະນາປັດໄຈ 200,000 ກີບ. ສັດທາຈາກນາງຫຼ້າບ້ານດົງປາແຫຼບ ເມືອງຈັນທະບູລີ ໂມທະນາປັດໄຈ 100,000 ກີບ. ສາທຸ ຈະເປັນພາບງາມເນາະ ໄວ້ມີໂທລະສັບກ້ອງງາມກະຖ່າຍທີ່ລະນຶກໄວ້ເດີ ພີ່ນ້ອງເຮົາເດີ.